ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວໃນປີ 2026 ນີ້ ຢູ່ແຂວງສາລະວັນມີອຸບັດຕິເຫດເກີດຂຶ້ນທັງໝົດແປດຄັ້ງ. ພັນໂທ ວິຊາຍ ຫານວິໄລ ຫົວໜ້າພະແນກຈະລາຈອນກອງບັນຊາການ ປກສ ແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ເລີ່ມແຕ່ວັນທີ 12 ຫາ 18 ເມສາຜ່ານມາ ໄດ້ມີອຸບັດຕິເຫດເກີດຂຶ້ນທັງໝົດແປດຄັ້ງ, ພາຫະນະເປ່ເພ 13 ຄັນ, ໃນນັ້ນເປ່ເພເລັກນ້ອຍສາມຄັນ, ເປ່ເພສົມຄວນເກົ້າຄັນ ແລະ ໃຊ້ການບໍ່ໄດ້ໜຶ່ງຄັນ. ນອກນີ້ຈາກອຸບັດຕິເຫດດັ່ງກ່າວ ມີຄົນໄດ້ຮັບບາດເຈັບ 15 ຄົນ, ເສຍຊີວິດໜຶ່ງຄົນ, ໄດ້ຮັບບາດເຈັບເລັກນ້ອຍ 10 ຄົນ, ບາດເຈັບສົມຄວນໜຶ່ງຄົນ, ບາດເຈັບສາຫັດສີ່ຄົນ ແລະ ເສຍຊີວິດໜຶ່ງຄົນເປັນເພດຊາຍ, ຄິດເປັນມູນຄ່າເສຍຫາຍ 460 ລ້ານກີບ. ສຳລັບອຸບັດຕິເຫດເກີດຂຶ້ນຢູ່ເມືອງສາລະວັນມີສອງເລື່ອງ, ເມືອງລະຄອນເພັງສອງເລື່ອງ, ເມືອງຕາໂອ້ຍໜຶ່ງເລື່ອງ, ເມືອງຄົງເຊໂດນໜຶ່ງເລື່ອງ, ເມືອງວາປີໜຶ່ງເລື່ອງ, ເມືອງສະມ້ວຍໜຶ່ງເລື່ອງ. ສ່ວນເມືອງຕຸ້ມລານ ແລະ ເມືອງເລົ່າງາມ ແມ່ນບໍ່ມີກໍລະນີໃດໆກ່ຽວກັບອຸບັດຕິເຫດໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປີນີ້. ນອກນີ້ທ່ານຍັງໃຫ້ຮູ້ຕື່ມອີກວ່າ ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດແມ່ນມາຈາກຄວາມປະໝາດຂອງຜູ້ຂັບຂີ່ ເຊັ່ນ ການດື່ມສິ່ງມຶນເມົາແລ້ວຂັບຂີ່, ການໃຊ້ຄວາມໄວເກີນກຳນົດ ແລະ ບໍ່ເຄົາລົບກົດຈະລາຈອນ. ອຸບັດຕິເຫດເກີດຂຶ້ນສ່ວນໃຫຍ່ແມ່ນຢູ່ໃນເກນອາຍຸໄວໜຸ່ມ, ຊາວໜຸ່ມ. ຖ້າທຽບໃສ່ປີຜ່ານມາ, ການເກີດອຸບັດຕິເຫດແມ່ນຫຼຸດລົງ ເນື່ອງຈາກເຈົ້າໜ້າທີ່ປ້ອງກັນຄວາມສະຫງົບໄດ້ກຽມຄວາມພ້ອມ ແລະ ເອົາໃຈໃສ່ຮັກສາຄວາມປອດໄພໄລຍະແຕ່ເບື້ອງຕົ້ນ ໃນຂອບເຂດທົ່ວແຂວງສາລະວັນ ເພື່ອຮັບປະກັນໃນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ແຂວງສາລະວັນ ຮັບປະກັນຄວາມປອດໄພ, ຄວາມສະຫງົບ ແລະ ມ່ວນຊື່ນ. ສຳລັບປີນີ້ສ່ວນໃຫຍ່ມ່ວນຊື່ນແມ່ນໄດ້ສະເຫຼີມສະຫຼອງ ແລະ ຫຼິ້ນນ້ຳໃນຂອບເຂດເມືອງຂອງຕົນ, ເຮັດໃຫ້ການເດີນທາງຕາມທ້ອງຖະໜົນຫຼຸດລົງ ແລະ ຫຼຸດຜ່ອນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດ.